ມື້ນີ້ເຮົາມາຕິດຕັ້ງໄຟເນາະ, ຕິດຕັ້ງເຄື່ອງອຸປະກອນໄຟຟ້າໃຫ້ຫ້ອງຮັບແຂກຂອງເຂົາເຈົ້າເນາະ. ນີ້ກໍຄືພັດລົມໂຄຈອນເນາະ, ພັດລົມແຂນຝາ. ຂັ້ນຕອນໃນການຕິດຕັ້ງກໍຄືຕິດຕັ້ງຕົວມໍເຕີເຂົ້າໄປແລ້ວກໍ ນີ້ກໍກຳລັງໃສ່ຕະແກງດ້ານຫຼັງຂອງພັດລົມເນາະ, ແລ້ວກໍຫັນຕະປູເຂົ້າໄປ ໃສ່ປີກພັດລົມເຂົ້າໄປ. ເຮົາກໍຕ້ອງເບິ່ງລັອກມັນເນາະ, ຫັນໃສ່ພໍດີລັອກ ແລ້ວກໍເອົາຕົວລັອກຂອງໃບພັດລົມໃສ່ ໝຸນກັບທິດທາງເລີຍເນາະ ໃບພັດລົມ. ເວລາເຮົາໝຸນ ເຮົາໃສ່ແລ້ວເຮົາກໍກວດເຊັກວ່າມັນແໜ້ນບໍ່ເນາະ. ແລ້ວນີ້ກໍໃສ່ຕະແກງບັງໃບເນາະ, ຕະແກງຂອງພັດລົມນັ້ນເອງເນາະ. ໃສ່ແລ້ວກໍລັອກໃຫ້ລະອຽດເນາະ, ມັນມີທີ່ລັອກຢູ່. ແລ້ວກໍກວດເຊັກ ເຊັກວ່າແໜ້ນບໍ່ ແລ້ວກໍປິ່ນເບິ່ງເນາະ, ປິ່ນໜ້ອຍໜຶ່ງ. ແລ້ວນີ້ກໍມາຍຶດຕະຂໍຂອງດອກໄຟເນາະ, ຕະຂໍດອກໄຟ ຕະຂໍທີ່ເຮົາຈະເອົາດອກໄຟມາຕິດໃສ່ເນາະ, ເຮົາກໍຕ້ອງມາຍຶດໃສ່ເພດານ ມີສອງອັນເນາະ, ເຮົາກໍມາຫັນໃສ່. ຕໍ່ໄປເຮົາກໍຕໍ່ສາຍໄຟເນາະ, ຕໍ່ສາຍໄຟຂອງດອກໄຟໃຫ້ມັນຮຽບຮ້ອຍເນາະ. ຕໍ່ສາຍໄຟແລ້ວ ແລ້ວເຮົາກໍລົງມາປະກອບກະດານເນາະ, ປະກອບກະດານທີ່ເຮົາຈະໃຊ້ໃນການປິດເປີດດອກໄຟ ແລະ ພັດລົມເນາະ. ອັນນີ້ກໍຄື CB ເນາະ, CB ເຮົາກໍມາເອົາແຜ່ນລອງ CB ມາໃສ່ກ່ອນ ແລ້ວກໍເອົາ CB ໃສ່ຕຳຫຼັງ ແລ້ວກໍແນເບິ່ງວ່າມັນຊື່ຫຼືບໍ່ຊື່ ແລ້ວກໍຫັນນັອດເຂົ້າໄປເລີຍ, ຫັນນັອດເຂົ້າໄປ ຈວດ ຈວດ ຈວດໜ້ອຍໜຶ່ງເນາະ. ແລ້ວກໍນີ້ຄືສະວິດຂອງພັດລົມເນາະ, ເຮົາຕ້ອງໄດ້ໄຂຝາມັນອອກມາ, ໄຂຝາມັນອອກມາແລ້ວ ກໍໝາຍນັອດເນາະ ຈຶ່ງຄ່ອຍໄຂຝາໄດ້ເນາະ. ແລ້ວກໍເຮັດຈັ່ງໃດຕໍ່ເນາະ? ເອົາມາແທກໃສ່ເບິ່ງເນາະ, ໃສ່ບ່ອນທີ່ມັນເໝາະສົມເນາະ. ເຮົາກໍຕ້ອງເອົາມາລອງໃສ່ເບິ່ງວ່າບ່ອນໃດເໝາະສົມເນາະ, ກໍຕ້ອງໃສ່ໃຫ້ມັນສວຍງາມ ໃຫ້ມັນຊື່ເນາະ ເພື່ອຈະຖືກໃຈລູກຄ້າເນາະ, ຖືກໃຈຜູ້ເຈົ້າຂອງເພິ່ນເນາະ. ເຮົາເປັນຄົນທີ່ມາຕິດຕັ້ງໃຫ້ເພິ່ນ ເຮົາກໍຕ້ອງເຮັດດີໆເນາະ, ເຮັດງາມໆ ເພື່ອຈະໄດ້ຮັບໃຊ້ບໍລິການຕະຫຼອດໄປເນາະ. ອັນນີ້ກໍຄືໜ້າກາກຂອງສະວິດເນາະ, ສະວິດ ຫຼືວ່າລູກປັກສຽບເນາະ, ໜ້າກາກ 3T ເນາະ. ນີ້ກໍ 3T ນີ້ກໍໃສ່ແປວ່າ ໝາຍຄວາມວ່າໃສ່ໄດ້ສາມໂຕເນາະ. ໃສ່ແລ້ວເຮົາກໍຂີດໝາຍໄດ້ເລີຍເນາະ, ຂີດໝາຍແລ້ວເຮົາກໍຈະມາຕັດຕາມຊ່ອງທີ່ເຮົາໝາຍໄວ້ເນາະ. ເມີນນີ້ກໍແລ້ວແຕ່ຜູ້ຖະໜັດເລີຍເນາະ, ຈັບເບິ່ງໄດ້ເນາະ, ປິ່ນໄປທາງໃດກໍໂອເຄ, ແລ້ວແຕ່ຄວາມສະດວກຕາມສະຖານທີ່ ຕາມສະຖານະການເນາະ. ຫຼັງຈາກຕັດແລ້ວມັນກໍຈະໄດ້ຮູແບບນີ້ເລີຍ, ໄດ້ຮູແບບນີ້ແລ້ວກໍຈະຂູດໆຂີ້ສະໜິມທີ່ມັນ ບໍ່ແມ່ນຂີ້ສະໜິມເນາະ, ຂີ້ຢາງທີ່ມັນເສັ້ນເລືອດອອກມາເນາະ. ນີ້ກໍຄືສະວິດກໍປັກສຽບເດ້ເນາະ, ເອົາມາປະກອບເຂົ້າໄປ. ສະວິດລູກໜຶ່ງ ປັກສຽບສອງລູກເນາະ, ປະກອບເຂົ້າໄປ. ເວລາໃສ່ສະວິດເຮົາຕ້ອງຮູ້ເລີຍເນາະວ່າ ທາງໃດເປັນທາງເປີດ ທາງໃດເປັນທາງປິດ, ເຮົາຕ້ອງໃຫ້ມັນຖືກເນາະ, ບໍ່ແມ່ນວ່າໃສ່ປະກອບໄຟໄປແລ້ວເປີດເປັນປິດ ປິດເປັນເປີດເນາະ. ສຳລັບນາຍຊ່າງກໍຮູ້ເນາະ, ສຳລັບຜູ້ທີ່ຢາກຈະຮູ້ ເຮົາມີຄລິບສອນຕ່າງຫາກເນາະ, ໄປໄລ່ເບິ່ງຄລິບທີ່ເຮົາເຮັດແຍກສອນ ເຮັດແຍກບອກເນາະ. ນີ້ເຮົາກໍຕໍ່ສາຍໄຟເຂົ້າໄປ, ຕໍ່ສາຍໄຟເຂົ້າໄປແລ້ວ ກໍຍ້ຳຄວາມມາດຕະຖານເນາະ ໃຫ້ມັນແໜ້ນໜາ, ຄີມນິດໆ ຍູ້ເຂົ້າໄປເນາະ, ມືເຮົາຍູ້ຈະບໍ່ແຮງເນາະ. ເນາະ ຜູ້ໃດທີ່ສົນໃຈຢາກຮູ້ວິທີການຕໍ່ ຈະມີຄລິບສອນຕ່າງຫາກເນາະ. ນີ້ກໍຄືມາຣີວິວໃນການເຮັດແບບຍາວໆ. ຕິດຕັ້ງພັດລົມໜຶ່ງໜ່ວຍ, ດອກໄຟໜຶ່ງຫຼອດເນາະ, ແລ້ວກໍເຕົາປັກສຽບທີ່ຢູ່ກະດານເນາະ. ແລ້ວກໍໄດ້ທີ່ແລ້ວກໍຫັນຕະປູກຽວເຂົ້າໄປເລີຍ ໃຫ້ມັນຢູ່ເນາະ, ໃຫ້ມັນແໜ້ນໜາອັດຝາ. ໂອເຄ ແລ້ວກໍໃກ້ຈະສຳເລັດແລ້ວກໍເຈາະຮູໄຟເຂົ້າໄຟອອກຂອງ CB ເນາະ. ຜູ້ໃດທີ່ຢາກຈະເຮັດຕາມກໍປຶກສາໄດ້ດອກ ຖ້າບໍ່ເຂົ້າໃຈເນາະ, ແລ້ວກໍເບິ່ງຕາມນີ້ກໍໄດ້ເນາະ. ເວລາເຮົາຕໍ່ໄຟ ເຮົາຈະຕໍ່ແບບສົດໆ ແບບບໍ່ຕັດໃຫ້ທຸກຄົນເບິ່ງເນາະ. ຖ້າທຸກຄົນທີ່ມີພື້ນຖານແລ້ວອາດຈະເຂົ້າໃຈເນາະ. ນີ້ກໍຄືສາຍໄຟທີ່ເຮົາຈະເອົາມາຕໍ່ອອກຈາກກົ້ນ CB ເນາະ. ເຮົາຕ້ອງຄອດຫົວໜ້ອຍໜຶ່ງເນາະ ໃຫ້ມັນໃຫຍ່ ແລ້ວກໍເວລາຫັນນັອດມັນຈະໄດ້ແໜ້ນເນາະ. ແລ້ວກໍຫັນເຂົ້າໄປ ຫັນເຂົ້າກົ້ນ CB. ໂອເຄ ສະຫວ່ານເຮົາຫັນແຣດໆໜ້ອຍໜຶ່ງເນາະ. ປັບເນາະ ສະຫວ່ານນີ້ກໍເນັ້ນບໍ່ຕ້ອງໃສ່ເລກທີ່ມັນແຮງເນາະ, ເຮົາຕ້ອງໃສ່ເລກຄ່ອຍໄວ້ ເພື່ອວ່າ CB ເຮົາຈະບໍ່ໄດ້ແຕກເນາະ. ຄັນຖ້າເຮົາໃສ່ເລກແຮງ CB ເຮົາອາດຈະແຕກ ມັນແຕກງ່າຍເຫຼືອເກີນເນາະ CB ເນາະ CB ລຸ້ນນີ້ເນາະ. ຈາກນັ້ນເຮົາກໍມາໃສ່ສາຍໄຟຂອງພັດລົມ ນັ້ນກໍຄືໄຟເຂົ້າສະວິດເນາະ, ແຕ່ໄຟອອກສະວິດເຮົາຈະເອົາສາຍໄຟທີ່ເຮົາຕໍ່ເຂົ້າພັດລົມມາຕໍ່ໃສ່ສະວິດເນາະ. ສ່ວນໄຟເຂົ້າສະວິດເຮົາຈະເອົາໄຟຈາກກົ້ນ CB ມາເຂົ້າທີ່ສະວິດຂອງພັດລົມເນາະ. ຖ້າບໍ່ເຂົ້າໃຈກໍບໍ່ແນະນຳເຮັດເນາະ, ອັນນີ້ມັນອັນຕະລາຍໄຟເນາະ ອັນຕະລາຍ. ຄັນຖ້າຊິທາດກໍຄືໄມ້ຢ່າງດຽວເນາະ. ນີ້ກໍຄືສາຍໄຟຂອງກົ້ນ CB ເນາະ, ເຮົາຈະຕໍ່ແບບສົດໃຫ້ເບິ່ງເລີຍເນາະ. ສຳລັບຄົນທີ່ຕ້ອງການຢາກມີຄວາມຮູ້ເນາະ, ຢາກໄດ້ຄວາມຮູ້ ຢາກຈະເຮັດເນາະ ຕາມທີ່ວ່າເຄີຍຮຽນມາແລ້ວແຕ່ບໍ່ຈື່ເນາະ, ປະຕິບັດຕົວຈິງບໍ່ຄ່ອຍໄດ້ເຮັດເນາະ, ບໍ່ຊຳນານກໍເບິ່ງໄດ້ເນາະ. ນີ້ຄືເຮົາກໍຕ້ອງເອົາມາຈ້ຳໃສ່ໄຟທີ່ມັນອອກຈາກກົ້ນ CB ເຂົ້າຫາສະວິດຂອງພັດລົມເນາະ, ແລ້ວໄຟຕົວນີ້ກໍຈະເຂົ້າຫາສະວິດຂອງດອກໄຟ ແລ້ວກໍເຂົ້າຫາລູກປັກສຽບພ້ອມເນາະ. ຫັນໃຫ້ມັນແໜ້ນພ້ອມ. ຫັນແໜ້ນແລ້ວກໍຈະມາເອົາສະກອດຂຽນແມ່ນເນາະ. ອັນນີ້ກໍຄືສາຍເນີດເນາະ, ສາຍນິວຕັນ ມັນຈະເຂົ້າຢູ່ທີ່ເນີດຂອງປັກສຽບເນາະ, ແລ້ວກໍເຂົ້າທີ່ເນີດຂອງດອກໄຟກັບພັດລົມເນາະ. ດອກໄຟກັບພັດລົມມັນຈະມີສອງເສັ້ນເນາະ, ຄືເສັ້ນໜຶ່ງໄຟ ເສັ້ນໜຶ່ງເນີດເນາະ. ເຂົາກໍເອີ້ນ ແລ້ວແຕ່ຄົນຈະເອີ້ນເນາະ, ບາງຄົນກໍເອີ້ນນິວຕັນ ບາງຄົນກໍເອີ້ນດິນ ບາງຄົນເອີ້ນເນີດ ຕົວ N ນັ້ນແຫຼະເນາະ NL. ຈາກສຳເລັດແລ້ວ ເຮົາກໍເອົາຝາຂອງກະດານມາມາກຈຸດທີ່ເຮົາຈະໃສ່ເນາະ, ແລ້ວເຮົາກໍໝາຍໆ ແລ້ວກໍເອົາມາເຈາະ ເຈາະເລີຍເນາະ, ສະຫວ່ານຕຣັດໆເນາະ. ເຈາະໃຫ້ມັນໄດ້ຕາມທີ່ເຮົາຕ້ອງການ ແລ້ວກໍເອົາດອກຢາງມາຕອກໃສ່ ຕອກເຂົ້າໄປ ແລ້ວກໍມາແຫກລາງໄວເວກ່ອນ ທີ່ເຮົາຈະປະກອບກະດານເນາະ. ເພື່ອຖ້າເຮົາປະກອບກະດານແລ້ວ ເຮົາຈະເອົາລາງມາໃສ່ບໍ່ຊື່ເນາະ, ເຮົາຕ້ອງໄດ້ໃສ່ລາງກ່ອນໃຫ້ມັນຊື່ ແລ້ວຈຶ່ງຄ່ອຍເອົາກະດານມາຍຶດໃສ່ຕາມຫຼັງ. ຂັ້ນຕອນນີ້ກໍຄືຕອກລາງໄວເວຕິດເນາະ, ທີ່ເຮົາຈະເດີນສາຍໄຟລົງມາ ແລ້ວກໍເດີນລົງມາຕາມລາງເນາະ, ແລ້ວເຮົາກໍຈະອັດຝາໄວ້ໃຫ້ມັນສວຍງາມເນາະ ໃຫ້ມັນເປັນລະບົບລະບຽບ ໃຫ້ມັນປອດໄພເນາະ ບໍ່ໃຫ້ສາຍໄຟເປັນມະຍຸງມະຍາງ. ຕອກແລ້ວໆ ເຮົາກໍຈະເອົາຝາຫຼັງຂອງກະດານຢາງເນາະ ມາຂູດໆ ເພື່ອມາກຈຸດທີ່ເຮົາຈະຕັດໃຫ້ມັນພໍດີກັບລາງເນາະ. ນີ້ກໍຄືເອົາມາຕັດແລ້ວເນາະ. ບາດນີ້ເຮົາກໍຈະມາຕໍ່ສາຍໄຟເນາະ ຕໍ່ສາຍໄຟປະກອບເຂົ້າກະດານໃຫ້ມັນສົມບູນເນາະ. ນີ້ກໍຄືສາຍເນີດເນາະ ສາຍເນີດ ສາຍເນີດຕອນນັ້ນແຫຼະເນາະ ທີ່ມັນຈະເຂົ້າປັກສຽບເນາະ ອອກຈາກກົ້ນ CB ມາເຂົ້າປັກສຽບ ແລ້ວກໍອອກຈາກກົ້ນ CB ໄປເຂົ້າດອກໄຟ ແລະ ພັດລົມເນາະ. ມັນມີສາມສາຍເນາະ ທີ່ເຮົາເຮັດເປັນສີຂຽວ ເຮົາກໍຕໍ່ເຂົ້າໄປເລີຍ. ນີ້ກໍຄືໄຟເນາະ ໄຟທີ່ເຮົາຈ້ຳມາແລ້ວ. ນີ້ຄືສາຍໄຟທີ່ເຮົາຈະຕໍ່ເຂົ້າ CB ລະມັດລະວັງເນາະ ໂຕນີ້ເຮົາຈ້ຳໄຟແລ້ວ ມັນກໍຄືມີໄຟແລ້ວແນ່ເນາະ ເຮົາບໍ່ສາມາດປະໝາດໄດ້ເນາະ ເຮົາຕ້ອງລະມັດລະວັງ. ຖ້າເຮົາບໍ່ມີໄຟມາ ເຮົາຈະທົດລອງດອກໄຟ ຫຼືວ່າພັດລົມບໍ່ໄດ້ເນາະ ມັນສາຍໄຟຄືກັນ ເຮົາຈະແຍກບໍ່ໄດ້ວ່າໂຕໃດເປັນດອກໄຟ ໂຕໃດເປັນພັດລົມເນາະ. ນີ້ກໍໄຟຄືກັນເນາະ ເຮົາຈະເອົາເຂົ້າ CB ເນາະ. ສາຍເມື່ອກີ້ມັນສາຍ N ເນາະ ສາຍນິວຕອນ ສາຍນີ້ສາຍໄຟ ເອົາເຂົ້າຫົວ CB ໄປເລີຍເນາະ. ຫຼັງຈາກເຂົ້າຫົວ CB ແລ້ວ ເຮົາຈະຈ້ຳສາຍໄຟເບິ່ງເນາະວ່າສາຍໃດເປັນດອກໄຟ. ຖ້າຮູ້ວ່າສາຍໃດເປັນດອກໄຟ ເຮົາກໍຈະສຽບເຂົ້າສະວິດໄປເລີຍເນາະ. ຖ້າສາຍໃດເປັນພັດລົມ ເຮົາກໍຈະມາຕໍ່ເຂົ້າສະວິດຂອງພັດລົມເນາະ. ນີ້ກໍຄືສາຍໄຟທີ່ຈະຕໍ່ເຂົ້າດອກໄຟ ຫຼື ພັດລົມເນາະ. ມາຈ້ຳເບິ່ງ ແລ້ວກໍເປີດໄຟເບິ່ງເນາະ ເປີດສະວິດເບິ່ງ. ຖ້າແມ່ນດອກໄຟ ມັນກໍຈະສຽບເຂົ້າກົ້ນສະວິດເລີຍເນາະ. ອີກສາຍໜຶ່ງເຮົາກໍຕໍ່ເຂົ້າທີ່ເນີດເນາະ ຄືສາຍດອກໄຟມັນມີສອງສາຍເນາະ. ເຫຼືອສາຍດຽວກໍຄືສາຍຂອງພັດລົມນັ້ນເອງເນາະ ເພາະວ່າຢູ່ຈຸດນີ້ມັນມີແຕ່ສອງເຄື່ອງໃຊ້ເນາະ ຄືດອກໄຟກັບພັດລົມ. ສາຍດຽວທີ່ມັນເຫຼືອ ເຮົາກໍຕໍ່ເຂົ້າທີ່ສະວິດຂອງພັດລົມ. ແລ້ວກໍຂັ້ນຕອນຂອງຕໍ່ດອກໄຟ ຕໍ່ໄຟມັນກໍຈະໝົດເທົ່ານີ້ເນາະ ແລ້ວກໍປິດຝາອັດລາງ ແລ້ວກໍສຳເລັດວຽກງານເນາະ ມ້ຽນເຄື່ອງມ້ຽນຂອງ. ທຸກຄົນມາເບິ່ງຮອດທີ່ນີ້ກໍ ຖ້າວ່າມີປະໂຫຍດກໍຢ່າລືມກົດຕິດຕາມເນາະ ກົດໄລ ກົດຄອມເມັນ ທັກທາຍຖາມກັນໄດ້ເນາະວ່າ ດອກໄຟຕົກ ຈະຖາມເລື່ອງໄຟ ເລື່ອງອື່ນກໍໄດ້ເນາະ. ນີ້ກໍຄືລູກມືເນາະ ມາເບິ່ງນຳ ມາທຸກຄົນຢາກມີຄວາມຮູ້ກໍຈະມາເບິ່ງນຳເນາະ. ສະເພາະສາຍໄຟທີ່ຢູ່ດ້ານຫຼັງ ທຸກຄົນເບິ່ງວ່າມັນອາດຈະບໍ່ວ່າບໍ່ລະອຽດເນາະ ເພາະວ່າມັນເປັນແນວນັ້ນ ທຸກຄົນຄິດວ່າບໍ່ປອດໄພ ແຕ່ຄວາມຈິງບໍ່ເປັນຫຍັງເນາະ. ສາຍໄຟກໍເຮົາຈະມັດຕິດກັນກໍໄດ້ ຫຼືວ່າເຮົາຈະໂຄ້ງເທົ່ານັ້ນກໍໄດ້ ເພາະວ່າມັນບໍ່ມີຫຼາຍສາຍເນາະ. ເຮົາຈະແລ້ວແຕ່ຄວາມ ເພິ່ງພໍໃຈເນາະ ແລ້ວແຕ່ຄວາມສະດວກສະບາຍ ຂໍແຕ່ມັນໄດ້ມາດຕະຖານເນາະ ບໍ່ໃຫ້ມັນເກີດອັນຕະລາຍ. ນີ້ກໍຄືສຳເລັດແລ້ວເນາະ ນີ້ທົດລອງດອກໄຟເນາະ ນີ້ເປີດພັດລົມປິ່ນເນາະ ເຢັນໆໆເນາະ ພັດລົມແຮງເນາະ. ຖ້າທຸກຄົນຕ້ອງການເນາະ ຢາກຈະໃຫ້ໄປຕິດຕັ້ງໃຫ້ກໍແນະນຳມາເນາະ. ນີ້ຄືຜົນງານທີ່ໄດ້ເຮັດສຳເລັດໄປແລ້ວເນາະ. ຂໍຂອບໃຈຄົນທີ່ຕິດຕາມເດີ້.